ອ່ະເນາະ. ທາງຄູນ 20 ມັນບໍ່ໄດ້ໂຄ້ງໃດ ຕ້ອງຕົງເລີຍໃດ ຕ້ອງຕົງເລີຍ ຕ້ອງເອົາຕົງເລີຍເດ້ ນັ່ງເລີຍ ມາແຕ່ບຸນໂຄກ ຍັງບໍ່ຮອດບໍ່? ເບິ່ງຢູ່ຫັ້ນ ຮອດແລ້ວບໍ່ຈັກ ເລີຍແລ້ວບໍ່ຈັກ 20 ແມັດຫັ້ນ ຮອດແລ້ວ ຮອດແລ້ວຫັ້ນ ນີ້ຈັກແມັດນີ້ ເພາະວ່າມັນໃຫ້ມັນມາທາງນີ້ນຳເນາະ. ໂອ້ ຕົ້ນໃຫຍ່ທີ່ຕົ້ນໃຫຍ່ ດຶງມາ ດຶງມາ ເຮີ້ຍ ຮອດແລ້ວບໍ່ 20 ຕຶງແລ້ວບໍ່ ຕຶງແລ້ວບໍ່ 14 ພຸ້ນແລ້ວ ກົກຂາມພຸ້ນແລ້ວຂ້ອຍວ່າ ແຕ່ວ່ານັ້ນນະ ມັນຕ້ອງຍັບມາທາງນີ້ແທ້ນັ້ນນະ ເພາະວ່າ ມັນຕ້ອງເຈີພີ້ແລ້ວ ມັນຕ້ອງອຽງໄປພຸ້ນແຫຼະ ຮອດ ເພາະວ່າແທກຕົວນີ້ ແທກຕົວນີ້ແຫຼະ ເອົາຊົນຕົວນີ້ແຫຼະ ກັບຕົວນີ້ມາບວກ ໃສ່ ເພາະວ່າມັນຊິເປັນດິນສະຫຼຽງໄດ້ບາດ ແມ່ນ ເພາະວ່າດິນມັນເປັນເຈີຢ່າງນີ້ ພີ້ແຫຼະ ມັນຊິຕົກຢູ່ເສົາໄຟຟ້າພຸ້ນຈັກ ແມ່ນ ເອີ ແມ່ນແຫຼະ ເຈີພີ້ ບໍ່ໄດ້ກວມເຮືອນເຮົາເລີຍ ທາງນີ້ກ່ອນກໍໄດ້ນີ້ ທາງນີ້ກ່ອນກໍໄດ້ ຄັນວ່າຊັ້ນ ມັນທາງນີ້ມັນນີ້ນະເນາະ ເພາະມັນເຈີມາເລີຍ ໂອເຄ ໂອເຄ ເຂົ້າໃຈແລ້ວເນາະ ມີແຕ່ໃຫ້ທາງນາຍບ້ານເພິ່ນຈົດລາຍລະອຽດ ແລະໃຫ້ອ່ານຜ່ານທາງປ້າລຸງເພິ່ນຟັງແດ່ບາດນີ້ໜ້ອຍໜຶ່ງ ພີ່ນ້ອງເອີຍເນາະ ວ່າດິນເປັນເທົ່ານັ້ນເທົ່ານີ້ເນາະ. ໂອ້ ອັນນີ້ບໍ່ ຜູ້ຢູ່ຕິດນະ ເບິ່ງ ອັນນີ້ອັນນ້ອງຕິດ ອັນນ້ອງປັອບເພິ່ນເນາະ ໜຶ່ງນ້ອງປັອບ ສອງນ້ອງຫຍັງກໍ ຊັງ ນ້ອງຊັງ ທ້າວຊັງ ກຽດຊັງກັນນີ້ບໍ່? ກຽດຊັງ ແມ່ນ ຊັງ ຊັງ ລາວວ່າຊັງ. ອ່ະເນາະ ຕອນນີ້ກະຖືວ່າໄດ້ເວລາໄດ້ ພີ່ນ້ອງເອີຍເນາະ ບ່າຍ 3 ໂມງແກ່ໆ ຕອນນີ້ ພີ່ນ້ອງເອີຍເນາະ ກະນັດໝາຍກັບນາຍບົງນາຍບ້ານໄວ້ວ່າປະມານ 3 ໂມງ 4 ໂມງແລງເນາະ ພີ່ນ້ອງເນາະ. ອັນນີ້ກະເປັນທາງອັນນ້າບ່າວຂອງນ້ອງປັອບເພິ່ນເນາະ. ສະບາຍດີເດີ ພີ່ນ້ອງເອີຍເນາະ. ເອົ້າ ມື້ນີ້ກະຊິມາພາພີ່ພານ້ອງ ພາປ້າລຸງມາເບິ່ງການຊື້ຂາຍທີ່ດິນແປງນີ້ເນາະ ພີ່ນ້ອງເນາະ. ກວ້າງ 20 ຍາວ 20 ເນາະ 20 ມົນທົນ ພີ່ນ້ອງເອີຍເນາະ. ກະຕອນນີ້ອັນທາງນ້າບ່າວເພິ່ນໄດ້ອັນບອກອັນນາຍບ້ານໄດ້ບໍ່? ບອກແລ້ວ. ໂອ້ ນັດນາຍບ້ານແລ້ວ ນັດອາຈຸໜ່ວຍແລ້ວ. ໂອ້ ຈັກອັນຈຸໜ່ວຍກໍມາ ມາ ນາຍບ້ານກໍມາເນາະ. ມາ ເອີ ໂດຍ ແລ້ວກໍນີ້ແຫຼະ ອັນຄືຈະເວົ້າຫັ້ນແຫຼະເນາະ. ໂດຍ ເຮືອນໃກ້ເຮືອນຄຽງ ແລະ ຝັ່ງຊ້າຍຝັ່ງຂວາມາເປັນສັກສີພະຍານນຳກັນເນາະອ້າຍເນາະ. ໂດຍ ໂດຍ ພີ່ນ້ອງ ໃຫ້ມັນຖືກຕ້ອງ ບໍ່ໃຫ້ຜິດຝ່າຍໃດຝ່າຍໜຶ່ງເນາະ. ໂດຍ ຈັກໜ້ອຍຊິວ່າ ອ້າວ ເຈົ້າຂາຍດິນບໍ່ບອກກັນວ່າຊັ້ນເນາະ. ໂດຍ ມັນດິນຂອງຂ້ອຍເດ້ ມັນຫຍັບມາໂພດ ວ່າກັນອີກ ພີ່ນ້ອງເອີຍເນາະ. ກໍຢາກໃຫ້ມັນຖືກທັງສອງຝັ່ງສອງຝ່າຍເນາະ. ໂດຍ ເອົາ ມື້ນີ້ມາເບິ່ງນຳກັນ ພີ່ນ້ອງເອີຍ. ໃບຊື້ຂາຍ ໃບມອບກຳມະສິດອີ່ຫຍັງເພິ່ນມີແລ້ວບໍ່ ຫຼືວ່າເຮົາຕ້ອງຊື້ເອງບໍ່? ຊຸມອ້າຍມາຊື້ເອງເດ້. ຕ້ອງຊື້ເອງເນາະ. ໂດຍ ເອົ້າ ສະຕ້ອງໄດ້ໂທບອກເຂົາ ບ່າວບຸນໄປຊື້ຢູ່ຊາຍແດນພຸ້ນແຫຼະຊັ້ນນີ້ ພີ່ນ້ອງເອີຍເນາະ. ໃບຊື້ຂາຍ ໃບມອບກຳມະສິດເນາະ ທີ່ດິນເນາະ. ໂດຍ ໃຫ້ອັນຊຸມເຮົາຊື້ເອງເນາະ. ໂດຍ ໂອເຄ ສະດຽວບອກ ນາຍບ້ານມີແຕ່ເຊັນແຫຼະ ນາຍບ້ານ. ໂອເຄ ໂອເຄ ຈັ່ງຊັ້ນດຽວຊິໃຫ້ທາງບ່າວບຸນເພິ່ນຊື້ມາກ່ອນຊະ ພີ່ນ້ອງເອີຍ ເພາະວ່າຄິດຢູ່ເມື່ອກີ້ນີ້ ເພິ່ນໜ້າຊິບໍ່ມີດອກເນາະ. ໂດຍ ເພິ່ນມີແຕ່ມາເຊັນມາຂຽນລາຍລັກອັກສອນໃຫ້ຊື່ໆເນາະ. ໂດຍ ໂອ້ ໂອເຄ ໂອເຄຊະ ພີ່ນ້ອງເອີຍເນາະ. ເອົາ ກ່ອນອື່ນເດີພີ່ນ້ອງເດີ ທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງກັນໝົດສູ່ຄູ່ສູ່ຄົນ. ວ່າຈັນຊື້ເອັມຮ້ອຍມາຢູ່ ໃຫ້ເພິ່ນມາຄົບກັນກ່ອນ ດຽວຊິເອົາມາໃຫ້ເພິ່ນເນາະ. ອ່ະ ດຽວຕິດຕາມເບິ່ງ ພີ່ນ້ອງເອີຍ. ອ່ະເນາະ ໝູ່ຄູ່ທີມງານກະຖືວ່າມາຄົບຈົບແລ້ວ ພີ່ນ້ອງເອີຍເນາະ ເບິດສູ່ຄູ່ສູ່ຄົນ. ໄດ້ເວລາແລ້ວ. ສະບາຍດີເນາະ. ໂອ້ ພີ່ນ້ອງເອີຍ ເອົາ ໄດ້ເວລາແລ້ວເນາະ ກະແດດຊິອ່ອນໆແດ່ ພີ່ນ້ອງເອີຍເນາະ. ຊ່ວງເວັນຍັງວ່າມັນຮ້ອນ ອັນນີ້ຊື້ຊ່ວງຄ່ຳ ຊິໄດ້ປັກຊຸ່ມເຢັນວ່າຊັ້ນຊະ ພີ່ນ້ອງເອີຍ. ໂທ້ ມາຄົບເບິດແລ້ວເນາະ ທີມງານ. ໂອ້ ສະບາຍດີອ້າຍເດີ. ສະບາຍດີທັງຄະນະບ້ານເພິ່ນນີ້ ພີ່ນ້ອງເອີຍເນາະ. ໄປຊື້ຂາຍບໍ່ມີ ໄປຊື້ຂາຍເດ້ບໍ່ຈັນ ຊື້ຂາຍບໍ່ມີບໍ່? ຕ້ອງໃຫ້ອັນອ້າຍລາວໄປເອົາຢູ່ນຳອັນໃນບ້ານ ໄປເອົາແລ້ວ ໃຫ້ໄປໄດ້ເດ້ ໃຫ້ ລາວໄປແລ້ວເດ້ ລາວໄປແລ້ວ ໃຫ້ເພິ່ນໄປແລ້ວເມື່ອກີ້ນີ້ ບໍ່ ແມ່ນ ໃຫ້ໄປເອົາຢູ່ກຸ່ມ ກຸ່ມລະບໍ່ມີ ກຸ່ມລະບໍ່ມີ ໃຫ້ມາເອົານຳໃນບ້ານ ໃບຊື້ຂາຍແລ້ວກໍໃບມອບກຳມະສິດ ໂດຍ ມັນມີສອງໃບເນາະ ໂດຍ ໃບຊື້ຂາຍທີ່ດິນກັບມອບກຳມະສິດຫັ້ນ ໂດຍ ສະບາຍດີ ເດີ ແຕ່ວ່າລໍລາວມາກ່ອນບໍ່ ວ່າໄດ້ບໍ່ໄດ້ ມີແຕ່ຟັງລາວແລ່ນມາກ່ອນ ຄັນວ່າລາວແລ່ນມາບໍ່ໄດ້ ມີແຕ່ຊິໃຫ້ລາວໄປເຮືອນພໍ່ບ້ານວັດນີ້ເນາະ ເພາະວ່າໃຫ້ທາງບ່າວບຸນເພິ່ນແລ່ນໄປຊື້ຢູ່ຊາຍແດນກະ ເພິ່ນປິດຮ້ານ ຮ້ານອັດເອກະສານເພິ່ນປິດ ໂອ້ຍ ມີແຕ່ແນວອັນນັ້ນແທ້ມື້ນີ້ເນາະ ບໍ່ແມ່ນມື້ ລາວມີສອງຮ້ານໃດ ໂອ້ ເພິ່ນມີສອງຮ້ານບໍ່? ຮ້ານຢູ່ຕໍ່ໜ້າຫ້ອງການປະສານງານນະກໍມີ ເຮົາຂຶ້ນໄປເນີ້ຍ ມັນເປັນຫ້ອງການປະສານງານເລື່ອງ ໂດຍ ກັບມັນຢູ່ໃກ້ໆວັດຫັ້ນເນາະ ແມ່ນໆ ໝ່ອງທາງແຍກອັນລົດເມຫັ້ນ ແຕ່ເກົ່າ ເພິ່ນປິດວ່າຊັ້ນພີ່ນ້ອງ ທາງນັ້ນກໍໄດ້ ມີແຕ່ລໍທາງອັນນາບ່າວນ້ອງປັອບເພິ່ນມາກ່ອນເນາະ ຜູ້ອັນນັ້ນນີ້ເດ້ ຜູ້ເຈົ້າຂອງທີ່ດິນເພິ່ນໄດ້ຊະເນາະ ແມ່ລາວວ່າ ຍັງ ມີແຕ່ໄປບອກແມ່ກຸ້ມ ແມ່ກຸ້ມມາແລ້ວ ເພິ່ນຍັງລວມຢູ່ບໍ່? ລວມຢູ່ ລາວຍັງລວມເດ້ ແຕ່ວ່າຕ້ອງໄດ້ລໍ ເພິ່ນນະມັດສະການເດ້ມື້ນີ້ພີ່ນ້ອງເອີຍ ບໍ່ລໍບໍ່ໄດ້ເດ້ ແມ່ນ ແລ້ວລາວເປັນຫົວໜ້າ ມາເລີຍ ເຈົ້າຂອງດິນທີ່ຈອດອີກເລື່ອງນັ້ນ ຕ້ອງໃຫ້ນັດເພິ່ນມາອີກເນາະ ແມ່ນ ຝັ່ງນັ້ນ ສີ່ດ້ານເລີຍແຫຼະເນາະ ໄດ້ຕ້ອງບອກໃຫ້ອັນ ເຈົ້າຂອງດິນຈອດມີສະເພາະຝັ່ງດຽວຕິເນາະ ແມ່ນໆ ຂ້າງດຽວ ອັນນີ້ກໍເລີບ ເລີບ ເລີບ ອັນວ່າທາງນ້າບ່າວເພິ່ນເຫັນວ່າລາວນັດແລ້ວວ່າຊັ້ນ ນັດໄວ້ ຈັ່ງວ່ານະ ລໍສັກຄູ່ຊະພີ່ນ້ອງ ຍັງມາບໍ່ຄົບເນາະ ລໍກ່ອນຊະເນາະ ຍັງເອກະສານ ຍັງເອກະສານ ເຈົ້າ ເນາະ ເອົາ ພີ່ນ້ອງເອີຍເນາະ ເອົາ ຫຼາຍບ່ອນຈີນເສົາ ມາພີ້ ມາພີ້ ກ່ອນອື່ນກໍເອົານ້ຳໃຫ້ອ້າຍເພິ່ນກ່ອນ ພີ່ນ້ອງເອີຍເນາະ ອ້າຍ ເອົາ ເນາະ ນ້ຳ M100 M100 ເອົາ ຂອບໃຈ ຂອບໃຈ ພີ່ນ້ອງເອີຍ ອັນ ລໍກ່ອນສັກຄູ່ເນາະ ອັນ ພີກໃຫ້ອ້າຍເພິ່ນນັ່ງດີກວ່າ ທີມງານກໍ ໂອ້ຍ ເຈົ້າເຮືອນບໍ່ເປັນຫຍັງ ໃນບ້ານ ໃນບ້ານ ເຊີນ ເຊີນນັ່ງ ເຊີນນັ່ງເນາະ ໂອ້ ເພິ່ນປິດເພງນະ ບໍ່ ຍັງ 5 ໂມງ ຍັງໄດ້ຮັບ 5 ໂມງພຸ້ນແຫຼະ 5 ໂມງ ຊິໄດ້ ເພາະວ່າລາວເປັນອັນນ່າ ອັນນັ້ນຊ່ຳເພິ່ນເອີ້ນຫຍັງ ອີກເຄິ່ງຊົ່ວໂມງ ເປັນຜູ້ໃຫຍ່ເນາະ ເພິ່ນເອີ້ນເນາະ ໃຫຍ່ເດ້ ເປັນຫົວໜ້າເດ້ ເປັນຫົວໜ້າ ອັນ ກຳມະສະການເພິ່ນ ຄຣິສຕຽນ ພີ່ນ້ອງເອີຍ ຂາດ ແຕ່ເຮົາອັນ ເຮົາວັດ ວັດແທກກ່ອນເນາະ ແມ່ນ ເຮົາວັດແທກ ມາແລ້ວຖາມເພິ່ນວ່າເໝາະສົມບໍ່ ບໍ່ເໝາະສົມເລີຍ ວັດໃໝ່ເນາະ ແມ່ນ ຈະໂອເຄບໍ່ ໝ່ອງເຮົາປັກໄວ້ນີ້ເນາະ ຄຳວ່າເພິ່ນວ່າ ຍ້າຍນັ້ນຍ້າຍນີ້ກໍ ໃຫ້ເພິ່ນບອກຄາໃດຄາໃດ ບໍ່ ກໍຊິຈຸດນີ້ແຫຼະ ນີ້ ຈຸດເຮືອນອັນນັ້ນຂອງ ລາວບ່າວລາວຮູ້ຢູ່ ລາວບ່າວລາວອັນ ລາວຄຸຍກັບແມ່ຕູ້ເພິ່ນແລ້ວມື້ນັ້ນ ຄືຊິບໍ່ຍາກ ລາວບ່າວມາກ່ອນ ໃຫ້ລາວບ່າວນ້ອງປັອບເພິ່ນມາແລ້ວກໍຊິໄດ້ແຫຼະພີ່ນ້ອງເອີຍ ເອົາຊັ້ນເນາະ ລໍສັກຄູ່ ສັກຄູ່ກ່ອນ ປ່ອງ ມາເລົ່າຂາວເພິ່ນ ໂອ້ ບໍ່ຢາກໃຫ້ແນະນຳໃຫ້ກິນປານໃດແລ້ວ ເຫຼົ້າເບຍນີ້ພີ່ນ້ອງເອີຍເນາະ ກິນເຫຼົ້າກິນເບຍມັນເທົ່າກັບແຊ້ງວ່າຊັ້ນເນາະ ຄັນວ່າຊິໄປແນວອື່ນແລ້ວໃດ ອັນ M100 M100 ເດີ ອ້າຍ ເອົາ ກິນອັນເຢັນໆກ່ອນ ນັ່ງຖ້າ ນັ່ງຖ້າເນາະ ເນາະ ຮຽບຮ້ອຍບາດນີ້ພີ່ນ້ອງເອີຍ ທາງເຮົາ ໂອ້ ຈົນຄ່ຳເນາະ ຕາເວັນຈົນແຍ່ຕາ ໂອ້ຍ ສະບາຍດີແມ່ ໂອ້ຍ ສະບາຍດີ ສະບາຍດີ ສະບາຍດີເດີເນາະ ເນາະ ຜູ້ທາງໃນວົງໃນບ້ານເນາະ ພ້ອມ ມີແຕ່ໃຫ້ທາງແມ່ເພິ່ນ ແມ່ນ ຊີ້ຈຸດນັ້ນລະເນາະ ຊິໃຫ້ສັກຫຼັກບ່ອນໃດໝ່ອງໃດ ໝ່ອງໃດໝ່ອງໃດ ກໍຮັບແມັດນະ ພໍ່ບ້ານຊຽງ ບໍ່ ຊຽງໃນບ້ານເຫຼືອເປົ່າ ນ້ອງປັອບ ເອົາສຽມເດີນ້ອງ ອີ່ຫຼ້າ ສຽມເດີ 20 ຄູນ 20 ຕັ້ງແຕ່ກຸກດູ່ນີ້ແຫຼະເນາະ. ນົວນີ້ບໍ່ແມ່ນເນາະ. ແຕ່ວ່າຕົ້ນໄມ້ດູ່ນີ້ຢູ່ນອກ ໃຫ້ຢູ່ນອກ. ແມ່ນໆໆ. ແລະຂ້າງຕົ້ນໄມ້ດູ່ເຂົ້າໄປພຸ້ນນະ ເພິ່ນຈະມອບໃຫ້ທາງນອກ. ໂອ້ ໂດຍ ພາກຕົ້ນດູ່ໄປນະແມ່ນຂອງນ້ອງປັອບເພິ່ນ ແມ່ນເນາະ. ມັນຕ້ອງຈະພົງກັນ ຜູ້ໃດດຶງແຕ່ພຸ້ນລະມາບໍ່? ເຮົາຕ້ອງດຶງທາງ ດຶງທາງນີ້ກ່ອນ ດຶງທາງ ເອົາທາງກວ້າງກ່ອນເຂົາວ່າ ດຶງທາງນີ້ກ່ອນກໍໄດ້. ທາງຍາວຈັ່ງວັດ ວັດຈາກນີ້ໄປເນາະ. ເນາະ ເອົາ ພີ່ນ້ອງເອີຍເນາະ ທັກທາຍສະບາຍດີພໍ່ແມ່ພີ່ນ້ອງກັນໝົດສູ່ຄູ່ສູ່ຄົນ. ມື້ນີ້ພາມາເບິ່ງບັນຍາກາດການຊື້ດິນເນາະ ໃຫ້ທາງນ້ອງປົບ ພີ່ນ້ອງເອີຍເນາະ. ນ້ອງປົບບໍ່? ນ້ອງ ບາງຄົນເພິ່ນວ່ານ້ອງປົບ ແຕ່ວ່າເຮົາເອີ້ນແບບງ່າຍໆ ພາສາທັນສະໄໝຊະ ນ້ອງປັອບເນາະ ນ້ອງປັອບປີ້. ເອົາ ຕື່ເລະ ຢ່າຢ່ອນອອນເດປິ ລັກ ເອົາຈາກແດນຕໍ່ແດນກໍໄດ້ເນາະ ມາ ພຸ້ນແຫຼະ ເອົາຈຸດຕົວນັ້ນກ່ອນ ເພາະວ່າໂຕນັ້ນມັນເປັນດິນທາງນັ້ນເພິ່ນ. ຄິດ ອັນໃນໃຈ ໃນໃຈໃນ ອອນເດປິເລີຍ ບັນໃຈໃນ ບັນແລະ ດຶງມາພຸ້ນເນາະ ຕໍ່ແດນພຸ້ນເນາະ ຕໍ່ແດນມາ. ເອົາ ພີ່ນ້ອງເອີຍ ເຈັດ ແປດ ເກົ້າ 10 ຫຼັງກ່ອນຄ່ອຍ. ສະບາຍດີເດີພີ່ນ້ອງເດີ ເບິດສູ່ຜູ້ສູ່ຄົນເດີ. ອ້າວ ສະບາຍດີ. ບັນຊວນ ບັນຊວນ ໂຮມຢູ່ນີ້ເບິດເລີຍ ພີ່ນ້ອງທີມງານເຮົາ ສັກສີພະຍານຫຼາຍຂະໜາດເນາະ. ເອົາ ມີເພິ່ນວ່າ ໂອ້ ມີໝົດນີ້ແທ້ບາດນີ້. ໄດ້ຢູ່ດອກ ເບິ່ງໄດ້ ແລ້ວກັນບາດນີ້ພີ່ນ້ອງເອີຍ ເນາະ ຂອງໃຜໜັກບໍ່ນີ້. ເອົາ ນີ້ ນີ້ ມີແມ່ນຳແດ່ບໍ່? ເອົາ ຢ່າແລ້ວ ໄດ້ແລ້ວ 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 ເອົາ ມັນ ຢ່າໜັກບໍ່? ຢ້ານຄໍເສື້ອລາວຂາດ. ຄັນຈະພຸ້ນມາຮອດ ບໍ່ຮອດດອກ ປີນີ້ 20 ນີ້ເນາະ. ບໍ່ຮອດນະ ບໍ່ຮອດແລ້ວ ຕົ້ນດູ່ບໍ່ຮອດ ມັນກໍຊິຢູ່ປະມານນີ້ ຕົ້ນໂຕນີ້ນີ້. ໂອ້ຍ ແຕ່ພຸ້ນມັນກໍວິດເດີນແລ້ວແຫຼະເວົ້າເນາະ. ເອົາຕັນກັບຕົ້ນອັນນັ້ນຫຼາຍກວ່າອັນນັ້ນເນາະ. ໄປຢູ່ນີ້ ມັນກວມຄຸມວິດເພິ່ນເດ້. ເພິ່ນໃຫ້ເວັ້ນບໍ່? ເວັ້ນໄດ້ບໍ່ເນາະ? ໃຫ້ພໍດີແຮະຄຸມວິດໄປ. ຫຍັບມາພີ້ກໍໄດ້ ຫຍັບມາພີ້ອີກ. ໃສ່ບັງເສົາໂລດນະ ເສົາໄມ້ເຮົາ. ອັນນີ້ເສົານີ້ເອົາ ມາພີ້ ຂ້ອຍຊິຈັບ. ໄດ້ແລ້ວຫັ້ນແຫຼະ. ທາງຄູນ 20 ມັນບໍ່ໄດ້ໂຄ້ງໃດ ຕ້ອງຕົງເລີຍໄດ໋ ຕ້ອງຕົງເລີຍ ຕ້ອງເອົາຕົງເລີຍເດ້. ນັ່ງເລີຍ ທາງຄູນ 20 ຍັງບໍ່ຮອດບໍ່? ເບິ່ງຢູ່ຫັ້ນ ຮອດແລ້ວບໍ່ຈັກ. ເລີຍແລ້ວບໍ່ຈັກ 20 ແມັດຫັ້ນ. ຮອດແລ້ວ ຮອດແລ້ວຫັ້ນ. ນີ້ຈັກແມັດນີ້? 10 ແມັດນີ້. 10 20 ເລີຍລະ ໃຫ້ນ້ອງປັອກເພິ່ນນັ້ນວ່າສັກຫຼັກໄວ້ເລີຍ. ເອົາຫຼັກໃຫ້ນ້ອງເພິ່ນກ່ອນ. ບໍ່ ຂຸດໝາຍແລ້ວຈັ່ງມາຝັງ. ສາວຮອດນີ້ເດີ. ເອົາຕົງໆ ເອົາວົນ ເອົາໄປຕາມໜ້າດິນ. ແລ້ວເຮົາຈຶ່ງດຶງຂ້າງນີ້ເອົາ ແລ້ວຈຶ່ງດຶງອີກ. ນີ້ບໍ່? ຮອດນີ້ເນາະ 20 ເນາະ. ຂຸດໝາຍຊື່ນະ ຂຸດໝາຍ. ເອົາຫຼັກ ຫຼັກຮົ້ວແມ່ ເອົາຫຼັກຮົ້ວມາ ຫຼັກ. ມັນຈັ່ງຊື່ ແຕ່ມັນກໍບໍ່ຊື່ແລ້ວ ເປັນຢຽບແກ້ວແລ້ວ. ເພາະວ່າມັນໃຫ້ມັນມາທາງນີ້ນຳເນາະ. ໂອ້ ຕົ້ນໃຫຍ່ທີ່ຕົ້ນນີ້ ກໍຊິໄດ້ເອົາອອກຄືເກົ່າຫັ້ນແຫຼະ ໂພນນະ ເພາະວ່າມັນເປັນໜ້າບ້ານເດ້. ບັດມາດັນກໍເພິ່ນຊິໃຫ້ດັນອອກເບິດຄືເກົ່າ ແປງໃຫ້ມັນງາມເບິດຫັ້ນແຫຼະ. ຕຸ້ຍໆ ມາໜ້ອຍໜຶ່ງ. ໂອ້ ແມ່ນແທ້ແຖວນີ້ນະ. ຕຽມຜູ້ອື່ນບໍ່ມີບໍ່ນ້ອງ? ມີບໍ່? ໄປຢຽບ ໄປຢຽບແລ້ວກໍໄດ້. ແລ້ວພໍອັນ ພໍໃຫ້ອັນນັ້ນຫັ້ນ. ໂອ້ຍ ພີ່ນ້ອງ ລວມຊ່ອງເນາະ. ດຶງຕໍ່ໄປເລີຍ. ໄປ ໄປ ເອົາ ໃສ ແມ່ນຢູ່ບໍ່? ຖືກຢູ່ບໍ່? ໃຊ້ເຈົ້າຂອງດິນ ແມ່ ໄປຮອດໃສວະນີ້ແມ່? ຮອດພຸ້ນ ຮອດພຸ້ນບໍ່? ຕ້ອງເອົາລົງມາແບບນີ້ ຕ້ອງໂຄ້ງມາພີ້ແລ້ວນີ້ ຕ້ອງສຽງລົງມາແບບນີ້ເນາະ ສຽງ ສຽງ ນີ້ແຫຼະນີ້ ດຶງມາພີ້ອ້າຍ ເຮັດຈັ່ງຊີ້ເປັນຈັ່ງຊັ້ນເນາະ ດຶງຕົງເລີຍນີ້ ດຶງຕົງເລີຍ ມີແຕ່ວ່າໃຫ້ລາວຕົງເລີຍເນາະ ໜາມແທງໃສ່ແຂ້ງລາວເດ້ຫັ້ນ ຮອດບໍ່ ປິດທາງພໍດີໄປຈັກຊິ ຮອດແລ້ວບໍ່? ນີ້ຮອດຕົ້ນໄມ້ນີ້ໄປຈັກ ຮອດກົກໄມ້ພໍດີ 18 ກ້ວຍພຸ້ນແຫຼະ ຕາມເບິ່ງ ບໍ່ໃຫ້ມັນຊື່ປານໃດກໍໄດ້ດອກ ເຮົາເບິ່ງເອົາໃນຕາຫັ້ນແຫຼະ ຢ່າໄປຕ້ອງຫ້ອງແຟນໄດ້ ອັນນີ້ແຫຼະ ສາວຢູ່ນີ້ແຫຼະ ຕົ້ນໄມ້ຫັ້ນເລີຍ ເອົາຕົ້ນໄມ້ຕົວນີ້ເລີຍເປັນຫຼັກ ໄປປົດພຸ້ນມາໃຫ້ແດ່ກວ່າ ສາວຜູ້ໃກ້ນະ ອັນ ແກ້ອັນ ປົດໄມ້ແດ່ ກົກໄມ້ແລ້ວ ເອົາຕົ້ນໄມ້ຫັ້ນໂລດ ແລ້ວເຮົາຈັ່ງຝັງໃສ່ໄມ້ ກໍໄດ້ ຄືຕົ້ນໄມ້ແຫຼະ ໝາຍເອົາຕົ້ນໄມ້ຫັ້ນແຫຼະ ເປັນຕົ້ນມະກອກໄດ້ຫັ້ນພີ່ນ້ອງເອີຍ ປົດ ມ້ວນໄມ້ບາດນີ້ ແລ້ວດຶງໄປພີ້ ມັນວັດແທກອັນນັ້ນມັນຊື່ໆດອກ ແທກຄວາມຍາວຊື່ໆ ແຕ່ວ່າເຮົາ ພໍ່ບ້ານຊຽງເດ້ ດຶງມາ ດຶງມາ ເຮີ້ຍ ຮອດແລ້ວບໍ່ ຊາວ ຕຶງແລ້ວບໍ່ ຕຶງແລ້ວບໍ່ 14 ພຸ້ນແລ້ວ ກົກຂາມພຸ້ນແລ້ວຂ້ອຍວ່າ ແຕ່ວ່ານັ້ນນະ ມັນຕ້ອງຍັບມາທາງນີ້ໄດ້ນັ້ນນະ ເພາະວ່າ ມັນຕ້ອງເຈີຍພີ້ແລ້ວ ມັນຕ້ອງອຽງໄປພຸ້ນແຫຼະ ຮອດ ເພາະວ່າແທກຕົວນີ້ ແທກຕົວນີ້ແຫຼະ ເອົາຊົນຕົວນີ້ແຫຼະ ກັບຕົວນີ້ມາບວກໃສ່ ເພາະວ່າມັນຊິເປັນດິນສະຫຼຽງໄດ້ບາດ ແມ່ນ ເພາະວ່າດິນມັນເປັນເຈີຢ່າງນີ້ ພີ້ແຫຼະ ມັນຊິຕົກຢູ່ເສົາໄຟຟ້າພຸ້ນຈັກ ແມ່ນ ບໍ່ໄດ້ກວມເຮືອນເຮົາເລີຍ ນີ້ກ່ອນກໍໄດ້ນີ້ ທາງນີ້ກ່ອນກໍໄດ້ ຄັນວ່າຊັ້ນ ມັນທາງນີ້ມັນ ນີ້ນະ ເນາະ ເພາະມັນເຈີຍມາເລີຍ ໂອ້ ເຮັດແລ້ວຕິ ປອດທີ່ອັນ ໂດຍ ຫຼືວ່າເລີຍ ແມ່ນແຫຼະ ໂອເຄ ມາດຶງເລີຍ ດຶງເລີຍບາດນີ້ ຫຼາຍຄົນເນາະ ເອົາໄປແທກມາເດີ ແທກນັ້ນນີ້ແຫຼະ ແທກນັ້ນມາພີ້ນະ ໄປດຶງພຸ້ນມາບາດນີ້ ມັນຊິເປັນສະດຽງໄປແບບນີ້ເດ້ດິນ ແມ່ນ ດິນມັນຊິ ພີ້ແຫຼະ ຕົກຢູ່ພີ້ ມັນຊິສະດຽງຊີ້ເນາະ ຊິປະມານເສົາໄຟຟ້າພີ້ແຫຼະ ພີ້ນະ ປະມານຫຼັກເສົາໄຟຟ້າພີ້ ຂ້ອຍເວົ້ານະ ຮອດແຫຼະເສົາໄຟຟ້າພີ້ ມັນຊິເປັນສະດຽງໄປແບບນີ້ເດ້ ຊາວ ມັບໂລດເດ້ ເຊື່ອຂ້ອຍໂລດ ເສົາໄຟຟ້າ ດີ ພໍດີໝ່ອງນັ່ງພຸ້ນ ນີ້ໆໆ ນີ້ ພໍດີເລີຍບໍ່ ຊາວບໍ່ ຕາລາງເຮືອນເຮົາພໍດີບໍ່ ພໍດີຫຼັກອັນຢູ່ຕາລາງເຮືອນ ຫຼັກກາງຫັ້ນເລີຍຫັ້ນແຫຼະ ເຂົ້າເລີຍບາດນີ້ເນາະ ໂອ້ຍ ນ້າບ່າວປັອບສົງໄສຊິໄດ້ຍ້າຍເຮືອນໜີແລ້ວບາດນີ້ ຕາລາງເຮືອນເລີຍເນາະ ລາວເປັນຄົນແທກມາເຂົ້າເຮືອນລາວບາດນີ້ ໂອ້ ແທກມາບໍ່ໄດ້ທີ່ເຈົ້າຂອງ ຕົກໝ່ອງເຮືອນເຈົ້າຂອງນີ້ ນີ້ກໍເປັນເຮືອນຂອງລາວບ່າວເພິ່ນພີ່ນ້ອງເນາະ ລູກນ້ອຍໄຫ້ແງກໆຢູ່ ລາວກໍໄດ້ນອນຢູ່ເທິງພຸ້ນ ໂອ້ ນີ້ລູກ ອັນນີ້ເຮືອນລາວບ່າວເນາະ ຂໍອະນຸຍາດຂຶ້ນເທິງເຮືອນລາວກ່ອນ ລາວກຳລັງເຮັດກິນຢູ່ທາງນີ້ກໍໄດ້ ນີ້ພີ່ນ້ອງເນາະ ລູກ ໂອ້ ໂອ້ ຢ້ານມັນຫັກເດ້ນີ້ ກຳລັງເຮັດຫຍັງຢູ່ເດ້ເອື້ອຍທາງນີ້ ໜຶ້ງເຂົ້າບໍ່? ໜຶ້ງເຂົ້າ ໂທ້ ພີ່ນ້ອງເອີຍ ເອົາ ຊ່ວຍເຂົາເຮັດຢູ່ເຮັດກິນ ຖ້າຜົວຢູ່ທາງນີ້ກໍໄດ້ ອັນມັນເຂົ້າມາຕາລາງຊື່ໆດອກ ເພິ່ນກໍບໍ່ໄດ້ໃຫ້ມ້າງໃຫ້ຫຍັງດອກ ຢູ່ນຳກັນນັ້ນແຫຼະເນາະ ເອົາເນາະ ໃຫ້ເພິ່ນຂຽນໃນບົງໃນບ້ານກ່ອນ ບາດນີ້ພີ່ນ້ອງເອີຍເນາະ. ເອົາ ໃຫ້ອັນແມ່ຕູ້ເພິ່ນນັ່ງແດ່ ແມ່ຕູ້ໃຫ້ເພິ່ນນັ່ງແດ່ ໃຫ້ແມ່ຕູ້ນັ່ງ. ນັ່ງກ່ອນຕູ້ເອີຍ. ກຳເພິ່ນນະ. ບໍ່ເຊັນເກ ເຊັນເກຕ້ອງຢູ່ບໍ່ເຊັນ. ບໍ່ເຊັນ ບໍ່ເຊັນ ມີປ້ຳໂປ້ເອົາຊື່ໆ. ໂດຍ ດີໃຈວ່າຊັ້ນ. ໂດຍ ແລ້ວກໍຕື່ນເຕັ້ນແຮງ. ຫົວໃຈເຕັ້ນຕຶກໆໆ. ໂດຍ ປາກໄມ້ນີ້ຈະປາກ ໃຫ້ອັນທາງນາຍບ້ານເພິ່ນຈົດລາຍລະອຽດກ່ອນ. 20 ຄູນ 20 ເດີອ້າຍເດີ. ໂດຍ ກໍດີໃຈເລີຍ. ໃຫ້ນີ້ບາດນີ້ ໃຫ້ນີ້ໄດ້ບໍ່ບຸນເອີຍ. ບໍ່ ບໍ່ເຄີຍເຫັນລະໃຫ້ເທື່ອ ບາດນີ້ໄດ້ຊິໄດ້ເຫັນ. ແມ່ນບໍ່? ບໍ່ໃຫ້ແລ້ວຊະ. ຂະໜາດວ່າບໍ່ໃຫ້ຕາແດງອອກ ແດງອອກບາດນີ້. ແມ່ນບໍ່? ເຊັນ ເຊັນໄປໂປ້ກ່ອນ. ນີ້ໄດ້ຊະເນາະ ໃຫ້ດ້ວຍຄວາມດີໃຈ. ໃສ່ເດ້. ເອົາ ກຳລັງຢູ່. ໃຫ້ບໍ່ ຊື່ນ້ອງ ແທ້ ນ້ອງຄົນນັ້ນແຫຼະ. ຊື່ຫຍັງ ຊື່ແທ້? ນ້ອງປອງ. ປອງ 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 ສະຫຼະອອງ ປອ ປອງ ເອກ ປອງ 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 ນ້ອງປອງ. ບໍ່ໄດ້ ບໍ່ໄດ້ເນາະ ອອກ ມັນບໍ່ຊັດ. ອອກສຽງບໍ່ນັ້ນປານໃດ. ແບບໃດ ເອົາ ເວົ້າໃຫ້ປ້າລຸງຟັງແດ່. ປອງ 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 ນ້ອງປອງນະ ແບບວ່າ ເປືອງ. ໂດຍ ແບບເປືອງ ສິ້ນເປືອງ. ເປືອງ ເປືອງ ສະຫຼະ ສະຫຼະເອືອງ ປອ ເປືອງ. ໂອ້ຍ ຊິຍາກຫຍັງ ໃຫ້ລາວຂຽນໜັງສືໃຫ້ເບິ່ງ. ຂຽນໜັງສືໃຫ້ເບິ່ງກ່ອນນຳ ຈັ່ງ ແລ້ວເຮົາກໍອ່ານເອົາ. ບໍ່ເປັນ. ລາວຊິຊຶ້ງກັບບາດນີ້ແຫຼະ ລາວຂຽນບໍ່ເປັນ. ເອີ້ນຍາກເນາະ ແບບວ່າເປັນສຽງໃນພາສາຂອງພວກເພິ່ນ. ແມ່ນ ມັນກໍເລີຍແບບວ່າເຮົາສະກົດຜິດແດ່ໜ້ອຍໜຶ່ງ ສະກົດບໍ່ຄ່ອຍຢາກເປັນເນາະ. ເປືອງນີ້ມັນໝາຍຄວາມວ່າແນວໃດ ເປັນພາສາເຈົ້າ? ເອົ້າ ຖ້າເປັນພາສາລາວກໍຜຶ້ງບໍ? ຜຶ້ງ ຫຼືວ່າເຜິ້ງ. ປອງ ປອງໝາຍຄວາມວ່າລວງ. ປອງ ໂອ້ ປອງ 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 ບໍ່ແມ່ນ. ໄມ້ຕີ ໄມ້ບວກ ມັນກໍເປັນປອງ. ປອງ ສ່ວນຫຼາຍນີ້ໃຊ້ໄມ້ຕີແລ້ວອັນນີ້ນະ. ປອງ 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 ນ້ອງປອງ ນ້ອງປອງ ປອງ ປອງ ແຕ່ມັນບໍ່ມີ. ແຕ່ຖ້າເປັນພາສາລາວເອີ້ນວ່າເປືອງ ວ່າແນວໃດກໍເປັນຜຶ້ງ. ຜຶ້ງ ເຜິ້ງເນາະ ເປັນເຜິ້ງ. ຜຶ້ງແບບເຮົາເພິ່ງພາເພິ່ນ. ອໍ ເພິ່ງ ໂອ້ຍ ບໍ່ແມ່ນເຜິ້ງ ໂອ້ຍ ແບບເພິ່ງພາອາໄສ. ກໍເອີ້ນເພິ່ງເອົາ ແບບເພິ່ງເດ້. ເພິ່ງພາອາໄສ. ໂອເຄ ໂອເຄ ເຂົ້າໃຈແລ້ວເນາະ. ມີແຕ່ໃຫ້ທາງນາຍບ້ານເພິ່ນຈົດລາຍລະອຽດ ແລະໃຫ້ອ່ານຜ່ານທາງປ້າລຸງເພິ່ນຟັງແດ່ບາດນີ້ໜ້ອຍໜຶ່ງ ພີ່ນ້ອງເອີຍເນາະ. ວ່າດິນເປັນເທົ່ານັ້ນເທົ່ານີ້ເນາະ. ພີ່ນ້ອງເອີຍເນາະ ກໍເພື່ອບໍ່ເປັນການເສຍເວລາເນາະ ທາງພວກເຮົາເຫຼືອແຕ່ສາມຊ່ອງທາງ ພີ່ນ້ອງເອີຍເນາະ. ບໍ່ວ່າຊິເປັນທາງຊ່ອງຂອງບ່າວບຸນສາລະວັນ ແລ້ວກະບ່າວຈັນ ແລ້ວກະບ່າວບຸນບ້ານປ່າເນາະ. ມີການສົມທົບກັນສາມຊ່ອງນີ້ ພີ່ນ້ອງເອີຍ. ສ່ວນທາງບ່າວລີເນາະ ຫຼືວ່າປະທານປ້ອງ ໃຫ້ເພິ່ນສົມທົບເຮັດແນວອື່ນເນາະ ຕົວນັ້ນເນາະ. ໂດຍ ມື້ນີ້ກໍມີທາງບ່າວບຸນ ເທົ່າໃດບ່າວບຸນ? 10 ລ້ານ. ທາງບ່າວບຸນ 10 ລ້ານ. ເອົາບຸນມອບກ່ອນ ເອົາ ພີ່ນ້ອງເອີຍເນາະ. ໃຫ້ແມ່ຕູ້ໄດ້ບໍ່? ໃຫ້ນ້ອງປັອບເພິ່ນ ປັອບເນາະ 10 ລ້ານເນາະ ທາງບ່າວບຸນ. ມີແຕ່ວ່າເຈົ້າລະຈະມອບໃຫ້ລາວນັບເນາະ. ໃຫ້ແມ່ຕູ້ເພິ່ນນັບ ນັບເບິ່ງກ່ອນເດີແມ່ຕູ້ເດີ ຄົບຢູ່ບໍ່? ຄົບແລ້ວ ພີ່ນ້ອງ ໂອ້ ໂອ້ ລະໄວເນາະ ຮັບລະໄວກັບຄົບແລ້ວ. ອັນນີ້ກໍເປັນເງິນທີ່ວ່າກົດອອກມາຈາກອັນຮ້ານແລກປ່ຽນເນາະ. ບໍ່ໄດ້ເຮັດຫຍັງເລີຍ ໃຫ້ທາງອັນແມ່ຕູ້ເພິ່ນເນາະ. ມາ ອັນນີ້ທາງບ່າວຈັນບັດນີ້ເນາະ. ເອົາ ກ່ອນອື່ນເດີເນາະ ທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ມື້ນີ້ເນາະ ໄດ້ຮັບກຽດມາເປັນສະພານບຸນໃຫ້ທາງແມ່ພະປະຈຳຊ່ອງຂອງບ່າວຈັນ ແມ່ວັນສຸທິເພັດ ພີ່ນ້ອງເອີຍ. ເປັນຍອດເງິນຂອງທາງແມ່ວັນສຸທິເພັດເດີ ຊື່ເພິ່ນເນາະ ຢູ່ທາງຝຣັ່ງເສດ ເປັນຍອດ 5 ລ້ານກີບເນາະ ສະເພາະຂອງທາງແມ່ເພິ່ນໃຫ້ສົມທົບ ຊື້ດິນຊື້ດອນເຈົ້ານີ້ແຫຼະ ພີ່ນ້ອງເອີຍເນາະ 5 ລ້ານເດີແມ່ເດີ. ເອົາ ໃຫ້ມອບໃຫ້ແມ່ ມອບໃຫ້ແມ່ຕູ້ເພິ່ນເນາະ. ເນາະ ຄົບເນາະຕູ້ເນາະ. ບໍ່ໄດ້ນັບເນາະ ເປັນໃບ ນັບເບິ່ງເດີ. ນັບຮວມກໍໄດ້ແມ່ຕູ້ ນັບຮວມມັນ ນັບເບິ່ງຢູ່ ນັບເບິ່ງຢູ່ ນັບເບິ່ງມັນຮອດຢູ່ບໍ່ 15. ບາງເທື່ອມັນຫຼຸດໄປໃບສອງໃບນະ. 7 ນີ້ 10 ເນາະ. ໂປນ ໂປນ ປ້າຍ ເຊີງ ເຊີງນີ້ຄື 15 ເນາະ. ອໍ ພີ່ນ້ອງເອີຍເນາະ. ເອົາ ກະ ເກົ່າຄືເດີມເນາະ. ໂດຍ ນີ້ແຫຼະເນາະ ກະເປັນນ້ຳຈິດນ້ຳໃຈທາງແມ່ຕູ້ເພິ່ນນຳ ພີ່ນ້ອງເອີຍເນາະ. ແມ່ຕູ້ເພິ່ນກະໃຈດີ ປົກກະຕິແລ້ວລາຄານີ້ບໍ່ໄດ້ດອກເນາະ. ອັນນີ້ເພິ່ນເອົາໃຫ້ຕາງ ໃຫ້ລູກໃຫ້ຫຼານຢູ່ນຳແດ່ເນາະ. ກັບຢາກໃຫ້ມັນຖືກຕ້ອງແດ່. ເພາະວ່າຊິໄດ້ເປັນກຳມະສິດຂອງທາງ ຂອງນ້ອງປົບເພິ່ນກັບອັນແມ່ກັບຄອບຄົວເດີບາດນີ້ເນາະ. ນັ້ນລູກໆ ອັນຄົບກັນຢູ່ບໍ່ເນາະ? ຢູ່ຄົບ. ບໍ່ເຄີຍເຫັນຈັກເທື່ອເດ້ ອັນອ້າຍເອື້ອຍນ້ອງລາວນີ້ ພີ່ນ້ອງເອີຍເນາະ. ໃຫ້ມາຢູ່ນີ້ບໍ່? ເອົາມາເບິ່ງຢູ່ ມາເບິ່ງຢູ່ເນາະ. ເອີ້ນມາເບິ່ງຢູ່ ຈັກຄົນນ້ອງເຈົ້ານະ? ເພາະວ່າຊຸມເຮົາຖ່າຍນ້ອງເພິ່ນກະມີແຕ່ເຫັນແຕ່ແມ່ເນາະ ແລ້ວກະນ້ອງປັອບ ບໍ່ເຄີຍເຫັນຍາດນ້ອງເພິ່ນຈັກເທື່ອ ພີ່ນ້ອງເອີຍເນາະ. ເອົາມາ ມາ ມາ ມານັ່ງອີ່ຫຼ້າມາ ມາ ປໍຈຸໄນ ປໍຈຸໄນ ມາຫຳ. ຊິໄດ້ເຫັນບາດນີ້ແຫຼະ ພີ່ນ້ອງເອີຍເນາະ. ມາ ມາ ລູກຫຼ້າ. ໂອ້ ອັນນີ້ບໍ່ ຕິດນະ. ເບິ່ງ ອັນນີ້ ອັນນ້ອງຕິດ ອັນນ້ອງປັອບເພິ່ນເນາະ. ໜຶ່ງ ນ້ອງປັອບ ສອງ ນ້ອງຫຍັງກໍ? ຊັງ ນ້ອງຊັງ ທ້າວຊັງ ກຽດຊັງກັນນີ້ບໍ່? ກຽດຊັງແມ່ນ ຊັງ ຊັງ ລາວວ່າຊັງ ໄປອິນທັດອະ ຊັງຕິ ສະອັງ ສໍສັງບໍ່? ສັງທອງເນາະ ແມ່ນບໍ່? ແມ່ນ. ນ້ອງສັງທອງ. ແລ້ວກໍຕໍ່ມາເປັນໃຜ ຄືຜູ້ຕໍ່ມາ? ທ້າວຊິນ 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 ແລ້ວກໍນາງ ສີ ນາງສີ ແລ້ວກໍນາງຫຍັງເກາະ? ນາງວອນ ນາງວອນ. ໂອ້ ມີແຕ່ຜູ້ ພອນເດ້ຊະ. ອັນນີ້ນະ ນາງນີ້ແມ່ນບໍ່? ຜູ້ ຫຳ ມາຫຳ ພຸ້ນມາແລ້ວ ມາລູກມາເວີຍ. ອໍ ອັນນີ້ຫາກໍເຫັນຄັ້ງແລກເດ້ພີ່ນ້ອງເອີຍເນາະ. ເນາະ ພໍດີເຈັດພໍດີ. ມາໄວ ມາໄວລູກ ມາໄວ. ຜູ້ຍິງສາມ ຜູ້ຊາຍສາມເນາະ. ຄອບຄົວ ຄອບຄົວເດີພີ່ນ້ອງເດີເນາະ. ອັນນີ້ເດີ ເປັນຄອບຄົວຂອງນ້ອງປັອບເພິ່ນເນາະ. ມີແມ່ ນ້ອງປັອບ ແລ້ວກໍອ້າຍ ແລ້ວກໍນ້ອງຊາຍນ້ອງຍິງພີ່ນ້ອງ. ໂອ້ຍເນາະ ໄປຢືນຮຽງອັນເອື້ອຍເຈົ້າຢູ່ເຈົ້າເນາະ. ໄປຢູ່ຝັ່ງດຽວກັນເລີຍ. ນີ້ພີ່ນ້ອງເນາະ. ນ້ອງໃຫຍ່ກວ່າເອື້ອຍເນາະ. ເອົາ ພີ່ນ້ອງ ເກັບພາບໄວ້ ນີ້ກະຮັບຮູ້ນຳກັນເນາະ. ແປວ່າຊື້ດິນຊື້ດອນຕອນນີ້ນັ້ນ ບໍ່ແມ່ນວ່າຊື້ໃຫ້ນ້ອງປັອບຜູ້ດຽວເດີ ຊື້ໃຫ້ຊຸມເຈົ້າເບິດທຸກຄົນເລີຍເນາະ ຢູ່ນຳກັນ. ບໍ່ໃຫ້ຍາດບໍ່ໃຫ້ຊິງກັນເນາະ ເປັນສິດສ່ຳກັນເບິດ. ຢູ່ກັນຊົ່ວນິລັນດອນ ຊົ່ວພຸ້ນແຫຼະອາຍຸ ໃຫ້ເປັນດິນມູນດິນມັງເດີເນາະ ບໍ່ໃຫ້ພາກັນຂາຍເນາະ. ໃຫ້ປູກຝັງ ໃຫ້ປຸກເຮືອນປຸກຊານເນາະ ເວລາເປັນຄອບເປັນຄົວທາງອື່ນແລ້ວກະໄປບໍ່ຮອດຈອດບໍ່ເຖິງ ກະກັບມາຢູ່ນຳພໍ່ນຳແມ່ຄືເກົ່າເນາະ ຢູ່ນຳແມ່ ເປັນເຮືອນກົກເຮືອນເຄົ້າເນາະ. ໂອ້ ມີແຕ່ຜູ້ງາມໆເດ້ ຜູ້ຍິງເນາະ ພີ່ນ້ອງເນາະ ລູກລາວເນາະ. ນີ້ຄືຄົນແຂກເນາະ ຜູ້ນີ້ເນາະ. ນ້ອງສີເພິ່ນເນາະ ນ້ອງສີ ນ້ອງພອນ ນ້ອງວອນ. ເອົາໄມ້ມຶງຢູ່ ນ້ອງປັອບ ນ້ອງສັງ ທ້າວສິນ ນາງສີ ນາງວອນ. ວອນ. ໂອ້ ພີ່ນ້ອງເອີຍເນາະ ເກືອບລືມ. ເອົາເນາະ ກະສ່ຳປະມານນັ້ນແຫຼະເນາະ ມີແນວເວົ້າກະໄດ້ພີ່ນ້ອງເອີຍເນາະ. ກະຄ້ຳໜ້າຄູນຫຼັງເນາະແມ່ເນາະ. ແມ່ຜູ້ຂາຍກະໃຫ້ລ່ຳລວຍເດີແມ່ເດີ ອາຍຸໝັ້ນຂວັນຍືນ. ຜູ້ທີ່ຊື້ໄປກະໃຫ້ອັນສ້າງໃຫ້ສາເນາະ ຄ້ຳໜ້າຄູນຫຼັງ. ດີໃຈເນາະ. ເປັນຈັ່ງໃດເນາະ ບອກປ້າລຸງແດ່ ຄວາມຮູ້ສຶກ. ຄວາມຮູ້ ສຶກແບບວ່າດີໃຈແຮງ ແບບຈົນນ້ຳຕາຢາກຊິໄຫຼຈັ່ງຊີ້. ແລ້ວກໍດີໃຈສຸດ ແລ້ວແບບໃຈມັນກໍເຕັ້ນແບບຕຶບໆ. ບໍ່ເປັນນຳແນ່. ເນາະ ບໍ່ຕ້ອງຢ້ານເພິ່ນຍຶດເອົາຄືນບາດນີ້ເນາະ. ມີລາຍເຊັນລາຍລັກອັກສອນແມ່ແລ້ວເດ້. ແມ່ນ ເປັນດິນຂອງເຈົ້າເອງບາດນີ້ພີ່ນ້ອງເອີຍ. ເອົາ ນີ້ກະດຽວໃຫ້ທາງນາຍບ້ານເພິ່ນອ່ານຜ່ານອີກໜ້ອຍໜຶ່ງບາດແຫຼະເນາະ. ລະຫວ່າງນີ້ກະມີແຕ່ໃຫ້ ດຽວເດີ ລະເບົາຕິດໃສ່ໝໍ້ນ້ອຍນີ້ກໍໄດ້. ເອົາ ໃຫ້ນ້ອງເພິ່ນຂອບມຸກຂອບໃຈ ຂອບພະຄຸນທາງຜູ້ໃຫຍ່ແດ່ເນາະ. ທາງຂອງລູກອັນ ທາງອ້າຍນັ້ນເປັນຂອງທາງແມ່ວັນສຸລິເພັດເດີ ຊື່ເພິ່ນເດີ. ເອົາ ຝາກຂອບມຸກຂອບໃຈເພິ່ນແດ່. ຂອບຄຸນຂອບໃຈທາງແມ່ວັນສານີເພັດເດີ. ເວົ້າຕາມນັ້ນເດີ. ເອົາ ນົບມື ນົບມືເບິດຄົນເດີ ນົບມື ນົບມືລູກ ນົບມືຫຳ ນົບມື. ເປັນທາງເອື້ອຍສິງ ປະຖຳມະວົງເດີ ຂອງທາງເນາະ. ດຽວຊິຂອບໃຈໃໝ່ ອ້າຍບອກຊື່ອີກເທື່ອໜຶ່ງເດີ ຢ້ານນ້ອງ ແມ່ວັນສຸລິເພັດ. ໂດຍ ຂອບຄຸນຂອບໃຈທາງແມ່ວັນສານີເພັດເດີ ແລະ ທາງ ເອື້ອຍສິງ ທາງເອື້ອຍສິງ ປະທານນະວົງ ແລະ ທາງພໍ່ບຸນຊູ ທາງພໍ່ບຸນຊູນຳເດີ. ໂດຍ ຕ້ອງຂອບຄຸນຂອບໃຈທາງພວກອ້າຍໆເອື້ອຍໆເພິ່ນນຳເດີ. ໂດຍ ຂໍໃຫ້ພວກອ້າຍໆເອື້ອຍໆເພິ່ນສຸຂະພາບແຂງແຮງ ຂໍໃຫ້ລ່ຳຂໍໃຫ້ລວຍ ໄປໃສມາໃສກໍຂໍໃຫ້ຄົນຮັກຄົນແພງເດີ. ຄວາມເຈັບຢ່າມີ ຈັບຫຍັງເຮັດຫຍັງກໍຂໍໃຫ້ເປັນເງິນເປັນທອງ ຂໍໃຫ້ພະເຈົ້າອວຍພອນເດີ. ໂດຍ ເອົາ ເວົ້າຍັງບໍ່ຄ່ອຍເກັ່ງປານໃດ ເນາະ. ເອົາ ຜູ້ເປັນແມ່ຢູ່ແມ່ ອັນຂອບໃຈເພິ່ນແດ່ແມ່. ພຸ້ນ ເພິ່ນນັ່ງເບິ່ງຢູ່ເດ້ນີ້ເນາະ. ອວຍພອນໃຫ້ເພິ່ນແດ່. ຂອບໃຈແມ່ສິ ເວົ້າດັງໆເດີ ເວົ້າດັງ ຂອບໃຈ. ຂອບໃຈ ຂອບໃຈເດີ. ບອນສິນ ຂອບໃຈເດີ. ເວົ້າດັງໆເລີຍດູ ບອກນີ້ ເຮັດໄວ. ຂອບໃຈເດີ. ຂອບໃຈ ພອນ ຂອບໃຈເດີ. ຂອບໃຈ ຂອບໃຈເດີແມ່ເດີ ຂອບໃຈຫຼາຍໆເດີ ຊັ້ນ ເວົ້າເປັນບໍ່? ເວົ້າແບບນີ້ ຕັ້ງໃຈ ຕັ້ງໃຈ. ເປັນຫຍັງ ບໍ່ໄດ້ ບໍ່ເປັນຫຍັງເນາະ. ໄດ້ໄປເພິ່ນຮຽນ. ເອົາ ພີ່ນ້ອງເອີຍເນາະ ຮຽບຮ້ອຍເນາະ. ການມອບເງິນມອບຄຳກໍເປັນເສັດສິ້ນຮຽບຮ້ອຍ ພີ່ນ້ອງເອີຍ. ມີແຕ່ພຸ້ນແຫຼະ ບາດນີ້ຖ້າປັບປ້ຳລາຍຕີນລາຍມືກ່ອນເນາະ. ຜູ້ຊື້ແລະຜູ້ຂາຍ ເຈົ້າເນາະ ຊັ້ນໆ ຂ້າພະເຈົ້າຈະອ່ານໃບມອບກຳມະສິດ. ໂດຍ ມອບກຳມະສິດກະແຕະຈຳນວນໜຶ່ງຕອນເນາະ. ໂດຍ ແຂວງສະຫວັນນະເຂດ ເມືອງເຊໂປນ ບ້ານຈະກີພີນ. ຂ້າພະເຈົ້ານາຍບ້ານຈະກີພີນ ເມືອງເຊໂປນ ແຂວງສະຫວັນນະເຂດ. ໂດຍ ຂໍຢັ້ງຢືນໃນວັນທີ 10 ເດືອນ 5 ປີ 2026. ໂດຍ ໄດ້ມີເວົ້າ ຂໍອະນຸຍາດແມ່ ເຮະ ແຊະໂລຍເຮະ ຕະບະ ຕະລະ ເອົາເປັນປະສົມພາສາເພິ່ນໜ້ອຍໜຶ່ງເດີພີ່ນ້ອງເດີ. ໂດຍ ໄດ້ມີນາງອາກູມ ແມ່ນ ຫຼືວ່າອາຍະສະເລີເນາະ ອາຍຸ 62 ປີ ສັນຊາດລາວ ອາຊີບປະຊາຊົນ ຢູ່ບ້ານສະກີພີນ ເມືອງເຊໂປນ ຢູ່ບ້ານສະກີພີນ ຄຸ້ມສະກີພີນ ໜ່ວຍ 3 ເຮືອນເລກທີບໍ່ມີ ຖະໜົນເລກ 9. ໂດຍ ໂດຍ ພ້ອມດ້ວຍພະຍານຄົບກະສຽນສາມຄົນ ເຊິ່ງມີລາຍຊື່ດັ່ງນີ້ ໜຶ່ງ ທ້າວບຸນຄອງ ອາຍຸ 29 ໃນ ໃຫ້ໄປໃນໂປນກະ ລົງກວາງ ລົງກວາງ 20 ແມັດແຍະ ໂດຍ ເນາະ ໃຫ້ເປັນກຳມະສິດແກ່ນາງປອງ ຫຼື ປັອບເນາະ. ໂດຍ ອາຍຸ 20 ປີ ສັນຊາດລາວ. ໂດຍ ອາຊີບປະຊາຊົນ ຢູ່ບ້ານສະກີພີນ ໂດຍ ຄຸ້ມສະກີພີນ ໜ່ວຍ 4. ໂດຍ ເຮືອນເລກທີບໍ່ມີ ຖະໜົນເລກ 9 ເມືອງເຊໂປນ ແຂວງສະຫວັນນະເຂດ. ໂດຍ ເຫດຜົນແມ່ທີ່ວ່າມອບດິນໃຫ້ນາງປອງນີ້ ຫຼື ປັອບນີ້ແມ່ນເຈົ້າຂາຍ ແມ່ນ ເມຍເຈເດ້. ຜູ້ກ່ຽວກ່າວຕໍ່ໜ້າຄະນະກຳມະການປົກຄອງບ້ານດ້ວຍພະຍານທັງສາມຄົນ ນັບແຕ່ວັນທີ 10 ເດືອນ 5 ປີ 2026 ເປັນຕົ້ນໄປ ດິນຈຳນວນໜຶ່ງຕອນດັ່ງກ່າວນີ້ຕົກເປັນກຳມະສິດຂອງນາງປອງ ຫຼື ປັອບ ໂດຍຖືກຕ້ອງ. ດັ່ງນັ້ນ ຄະນະກຳມະການປົກຄອງບ້ານສະກີພີນຈຶ່ງອອກໜັງສືສະບັບນີ້ໃຫ້ຜູ້ກ່ຽວ ໂດຍ ໃສ່ໄວ້ເປັນຫຼັກຖານໃນຕໍ່ໜ້າເນາະ. ອັນນີ້ເປັນໃບມອບກຳມະສິດເນາະ ບ້ານປ້ານາໃຫ້ໄປວ່າໃບເຈະເຈິງ ຫຼືວ່າໃບຊື້ຂາຍເນາະ. ແຂວງສະຫວັນນະເຂດ 5 ລ້ານກີບ ເປັນໂຕໜັງສືກໍ 15 ລ້ານກີບ. ໂດຍ. ຍັງຄ້າງເປັນຈຳນວນເງິນ ໝາຍຄວາມວ່າຈ່າຍສົດເລີຍເນາະ. ໂດຍ. ຄ້າງເນາະ. ຍັງຄ້າງເປັນຈຳນວນ ແຕ່ມື້ສັນຍາ ແລະ ນັບແຕ່ການຊື້ຂາຍເປັນຕົ້ນໄປ ສິດເດັດຂາດຕົກເປັນກຳມະສິດຜູ້ຊື້ ຜູ້ຂາຍບໍ່ມີສິດຮຽກຮ້ອງເອົາຄືນແຕ່ປະການໃດ. ໝາຍຄວາມວ່າຕະໄງນີ້ແມ່ເຈະເຈີ ຖືວ່າປະເນີປະຣາເນີເກີດກະແຕະອັນນີ້ ຖືວ່າເຍຍເຕະເຕະອີລະ ໄປເນາະ ຖືວ່າເພິ່ນເອົາຄືນບໍ່ໄດ້. ຂ້າພະເຈົ້າຜູ້ຂາຍຂໍຢັ້ງຢືນວ່າດິນຈຳນວນໜຶ່ງຕອນດັ່ງກ່າວນີ້ຕົກເປັນຂອງຂ້າພະເຈົ້າແທ້. ໂຕນີ້ໝາຍຄວາມວ່າແຕ່ກໍກີກະແຕະເຍຍລືໆ ຖ້າວ່າຫຍຸ້ງຍາກເກີດຂຶ້ນຕາມພາຍຫຼັງ ຂ້າພະເຈົ້າຈະຮັບຜິດຊອບຕໍ່ໜ້າກົດໝາຍບ້ານເມືອງ. ໝາຍຄວາມວ່າ ແຕ່ກ່ອນດິນຂອງແມ່ແທ້ ແລະ ໃນເມື່ອແມ່ຂາຍໃຫ້ນາງປອງ ຫຼື ປັອບແລ້ວ ແລະ ມີຄົນອື່ນມາທວງທ້າວເອົາຄືນ ແມ່ຈະຢືນຢັນຕໍ່ໜ້າກົດໝາຍວ່າດິນຂອງແມ່ແທ້ເນາະ. ອັນນີ້ໝາຍຄວາມວ່າ ປະນາຍໃຫ້ປ້າຍວ່າ ຕະໄງນີ້ເປະ ປ້າຍກະແຕະເປະ ປະເນີປະຣາກີເບິ່ນກວຍກະເນາະ ກີເປາະທວງອີລະ ຖືວ່າເຍຍຕ້ອງຢັ້ງຢືນ ຢັ້ງຢືນ ວ່າກະແຕະເຍຍ ເຍຍລືເນາະ. ໜັງສືສະບັບນີ້ໄດ້ອ່ານຜ່ານທັງສອງຝ່າຍເປັນທີ່ເຂົ້າໃຈແລ້ວ ພ້ອມລົງລາຍເຊັນໄວ້ເປັນຫຼັກຖານເນາະ. ໂຕນີ້ຖືວ່າຈົບສ່ຳນີ້ເນາະ. ໂດຍ ເນາະ ເຂົ້າໃຈທັງສອງຝັ່ງສອງຝ່າຍ ກຳມະສິດ ແລະ ໃບຊື້ຂາຍ ເນາະ ກະຕາມນັ້ນແຫຼະເນາະ. ທາງຜູ້ຊື້ ແລະ ຜູ້ຂາຍເນາະ ຟັງເພິ່ນເວົ້າເພິ່ນອ່ານເນາະ ມັນກະຊິມີລາຍລະອຽດຢູ່ໃນຫັ້ນເບິດເດີ ທັງໝົດ. ມີແຕ່ຮັກສາໃບນີ້ໄວ້ເນາະ. ອັນນັ້ນ ເຍຍົນໂປຈິນກິ ເຊັນ ເຊັນບໍ່? ແມ່ນ ເອົາລູກຊາຍໄປນຳ. ແລ້ວຈັ່ງໄປເຊັນນຳນັ້ນກໍໄດ້ ເຊັນນຳຫຼັງກໍໄດ້ດອກຕົວນັ້ນ. ວ່າບໍ່ໄດ້ ວ່າເພິ່ນເຮົາໄວ້ວ່າລູກເພິ່ນມາຫ້ວຍ ເຮົາບໍ່ຮູ້ໄດ້ວ່າ ຕ້ອງໄປເຊັນ ວ່າ ເອົາ ຈັ່ງຊັ້ນແຫຼະ ລາແລ້ວບາດນີ້ເດີ ອ້າຍກໍຊິຂໍຕົວລາກ່ອນ. ໂດຍ. ດຽວມື້ອື່ນພຸ້ນແຫຼະຊິມາຫາໃໝ່. ໂດຍ. ເນາະ ງົບສ່ວນທີ່ເຫຼືອກໍດຽວພວກອ້າຍລວບລວມກັບທີມງານເນາະ ທາງບ່າວບຸນສາລະວັນເພິ່ນພຸ້ນແຫຼະຊິຍັງ ບາດນີ້ກໍທາງບ່າວລີ ແລ້ວກໍບ່າວຕູນ ທາງອ້າຍນີ້ເບິດແລ້ວເນາະ. ສອງຄົນນີ້ເບິດແລ້ວເນາະ ບໍ່ໄດ້ເຫຼືອຫຍັງແລ້ວ. ກໍຕ້ອງຂອບໃຈພວກອ້າຍໆຫຼາຍເດີ ທີ່ເຂົ້າມາຊ່ອຍ ແລ້ວກໍຂອບໃຈທາງຜູ້ໃຫຍ່ໃຈດີເພິ່ນນຳ ກໍຕ້ອງຂອບໃຈຫຼາຍໆ ຈົນຂອບໃຈບໍ່ເປັນ. ເອົາ ດີໃຈນຳເນາະ. ຂໍໃຫ້ຈຸອ້າຍເດີນທາງປອດໄພເດີ ຂໍໃຫ້ລ່ຳໆລວຍໆ ຂໍໃຫ້ສຸຂະພາບແຂງແຮງ ຈັບຫຍັງເຮັດຫຍັງກໍຂໍໃຫ້ເປັນເງິນເປັນທອງ ຂໍໃຫ້ພະເຈົ້າອວຍພອນເດີ. ໂດຍ ເອົາເນາະ ກະດີອົກດີໃຈນຳພີ່ນ້ອງ ອັນນີ້ກໍແຄ່ເລີ່ມຕົ້ນເນາະ ກະລຸ້ນເບິ່ງວ່ານີ້ເລື່ອງທີ່ພັກອາໄສເນາະ ຊິເປັນຂອງເຮືອນ ຫຼືວ່າຊິໄດ້ຫຍັງຈາກທີມງານຂອງພວກເຮົາ ກະລຸ້ນກັນຕໍ່ໄປເນາະ. ຄລິບນີ້ EP ນີ້ທາງບ່າວຈັນໄປກ່ອນເດີແມ່ຕູ້ເດີ ຢູ່ດີມີແຮງໝັ້ນຍືນເດີ ຂອບໃຈຫຼາຍໆທີ່ແບ່ງທີ່ພັກໃຫ້ລູກຫຼານເນາະ. ພີ່ນ້ອງເອີຍເນາະ ແມ່ຕູ້ເພິ່ນກໍໃຈດີໃຈດີ. ໄປ ພີ່ນ້ອງ ທາງພວກເຮົາຂໍໂຕກ່ອນເນາະ ຂອບອົກຂອບໃຈທາງແມ່ວັນເດີ ພີ່ນ້ອງເອີຍເນາະ ແມ່ວັນ ສຸລິເພັດ ຈາກທາງຝຣັ່ງເສດເນາະ ກະຂໍໃຫ້ແມ່ຈົ່ງຢູ່ດີມີແຮງ ຊ່ອຍຊື້ທີ່ພັກທີ່ເຊົາໃຫ້ເປັນກຳມະສິດຂອງນ້ອງເພິ່ນ ກະຂໍໃຫ້ແມ່ຈົ່ງມີແຕ່ຄວາມອາຍຸໝັ້ນຂວັນຍືນເນາະ ລ່ຳລວຍ ລ່ຳລວຍ ໜ້າທີ່ການງານເດີເນາະ. ສາທຸ ມື້ນີ້ພີ່ນ້ອງ ທາງພໍ່ຈັນຂໍໂຕແລ້ວ ສະບາຍດີ.